ຮ້ານຂາຍເຄື່ອງກິລາພິມລາຍ ຜະລິດຕະພັນໄອສະປອດ ສືບຕໍ່ໃຫ້ການສະໜັບສະໜູນເຄື່ອງກິລາພິມລາຍໄອສະປອດ ຈຳນວນເກືອບ 40 ຊຸດ, ລວມມູນຄ່າ 5 ລ້ານກວ່າກີບ, ສົ່ງເສີມກຸ່ມສື່ມວນຊົນສາຍກິລາລາວ ຫຼື ລາວສະປອດມີເດຍ ໄດ້ມີຄວາມສະດວກໃນການເຄື່ອນໄຫວຫຼິ້ນກິລາ ຮ່ວມກັບບັນດາພາກສ່ວນທັງພາກລັດ ແລະ ເອກະຊົນ ເພື່ອສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງລັດ, ແນໃສ່ສ້າງຄວາມເຂັ້ມແຂງໃຫ້ນັກຂ່າວມີສຸຂະພາບທີ່ດີ, ເປັນກະບອກສຽງສຳຄັນໃຫ້ແກ່ປະເທດຊາດ. ພິທີມອບຮັບເຄື່ອງດັ່ງກ່າວ ຈັດຂຶ້ນຕອນແລງວັນທີ 6 ມີນາ 2025 ທີ່ເດີ່ນກິລາບານເຕະຫຍ້າທຽມເບສະວັນ. ຕາງໜ້າມອບໂດຍທ່ານ ແກ່ນຄຳ ມວນເມືອງໄຊ ຜູ້ຈັດການຮ້ານຂາຍເຄື່ອງກິລາພິມລາຍໄອສະປອດ ແລະ ຕາງໜ້າກ່າວຮັບຂອງທ່ານ ໄສຫຼ້າຄຳ ຂະຫຍອງເອກ ຫົວໜ້າບັນນາທິການໜັງສືພິມເສດຖະກິດການຄ້າ ທັງເປັນຮອງປະທານກຸ່ມສື່ມວນຊົນສາຍກິລາລາວ, ມີທ່ານ ກອງຄຳ ດວງແກ້ວ ຮອງຫົວໜ້າກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ທ່ານ ບຸນມີ ໄຊຍະວົງ ຮອງປະທານສະຫະພັນບານເຕະຄົນພິການຕາແຫ່ງຊາດລາວ, ຄະນະບໍລິຫານງານສະຫະພັນບານເຕະນະຄອນຫຼວງວຽງຈັນ, ປະທານສະໂມສອນ N&N FC ພ້ອມດ້ວຍບັນດາສະມາຊິກນັກກິລາເຂົ້າຮ່ວມ. ໃນໂອກາດດັ່ງກ່າວ ກໍໄດ້ມີການແຂ່ງຂັນເຕະບານມິດຕະພາບ ລະຫວ່າງກຸ່ມສື່ມວນຊົນສາຍກິລາລາວ ພົບກັບສວຍສາຄອນນະຄອນຫຼວງວຽງຈັນ. ເນື່ອງໃນໂອກາດສ້າງຂະບວນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ໃຫ້ເປັນຂະບວນການຟົດຟື້ນ ແລະ ມ່ວນຊື່ນ ແລະ ມີຄວາມໝາຍຄວາມສຳຄັນ. ຜ່ານການແຂ່ງຂັນຜົນປາກົດວ່າ ເປັນທີມສວຍສາຄອນນະຄອນຫຼວງວຽງຈັນ ເອົາຊະນະທີມລາວສະປອດມີເດຍໄປ 4 ປະຕູຕໍ່ 2.